ມື້ນີ້ມາເວົ້າເລື່ອງນິທານພີ່ນ້ອງເອີຍ, ເວົ້າເລື່ອງນິທານກ້ອມສູ່ພີ່ນ້ອງຟັງເນາະ. ເລື່ອງລູກເຂີຍຂີ້ສໍ້ເນາະ. ພໍ່ເຖົ້າກັບແມ່ເຖົ້າກໍນັ່ງໂສກັນຢູ່ຖຽງໄຮ່ຖຽງນາ. ເຖົ້າ ຈັ່ງໃດເຮົາ ຍາມໄຮ່ຍາມນາແລ້ວ ຄວາຍກໍບໍ່ມີ ຊິໄຖໄຮ່ໄຖນາ ຊິເຮັດຈັ່ງໃດເຖົ້າເອີຍ? ເຈົ້ານັ່ງຄິດແດ່. ເອີຍ ຢ່າມາຈົ່ມຫຼາຍ ລຳຄານຫູ ອີເຖົ້ານັ້ນ. ວ້າຍ ບໍ່ໃຫ້ຈົ່ມຈັ່ງໃດ ເກີດເປັນມື້ນັ່ງຫົວໂປ້ຢູ່ ບໍ່ມີຊິເຮັດອີ່ຫຍັງ ອາໄສແຕ່ຜົວອີນາງໄປໄຖໄຮ່ໄຖນາ ໄປນາພຸ້ນແຕ່ເຊົ້າ ບໍ່ທັນມາ ຄວາຍກໍບໍ່ມີຊິໄຖໄຮ່ໄຖນາ. ໂອ້ຍ ຢ່າເວົ້າຫຼາຍ ຫຼາຍຫູ ກໍຟັງຈົນແຕ່ເຊົ້າພຸ້ນ. ວ້າຍ ບໍ່ເວົ້າຈັ່ງໃດ ບໍ່ມີຊິເຮັດອີ່ຫຍັງ ກະເບິ່ງຕິ ເຂົາໄຖໄຮ່ໄຖນາ ໂຕລະບໍ່ໄດ້ໄຖນຳໝູ່. ກູຊິບອກມັນຢູ່ດອກ ບອກມັນໄປຊື້. ເອີ ບອກໂລດ. ຊື້ຄວາຍມາໂຕໜຶ່ງ ມາໄຖໄຮ່ໄຖນາ ຊິບອກຈົນມັນມາແຕ່ນາ ບອກມັນໄປຊື້ເອງ ບໍ່ເວົ້າຫຼາຍ. ເອີ ບໍ່ເວົ້າດອກ ຖ້າມັນມາພຸ້ນແຫຼະ. ເວົ້າແລ້ວລູກເຂີຍກໍມາເນາະ ລູກເຂີຍກໍຍ່າງມາແຕ່ໄຮ່ແຕ່ນາຊັ້ນຕົວະ ບາດນີ້ມາຮອດພໍ່ເຖົ້າກໍເອີ້ນຖາມ ໂອ້ຍນາງ ມື້ອື່ນນັ້ນມຶງໄປຊື້ຄວາຍເດີ ມາໄຖໄຮ່ໄຖນາເດີ. ຄວາຍຢູ່ໃສພໍ່ເຖົ້າ? ເອີ ຢູ່ໃສກໍຢ່າ ກູຊິເອົາເງິນໃຫ້ ມຶງໄປຊື້ຄວາຍຫັ້ນ. ລູກເຂີຍກໍຢືນຄິດ ເອີ ເອີ ວ່າຊັ້ນ. ລູກເຂີຍກໍໄປ ເວົ້າແລ້ວລູກເຂີຍກໍໄປຊື້ຄວາຍ. ຍ່າງໄປຄາວໜຶ່ງ ອ້າວ ເງິນບໍ່ທັນໃຫ້ໄປຊື້ຄວາຍ ຊິໄປຊື້ຈັ່ງໃດ? ກັບມາຫາພໍ່ເຖົ້າຄືນ. ພໍ່ເຖົ້າ ເອົາເງິນຊື້ຄວາຍນີ້ຕິ ບໍ່ມີເງິນນີ້. ໂອ້ ກູລືມ ເອົາເງິນບັກຫຼ້າໄປຊື້ຄວາຍ. ລູກເຂີຍຈັບເງິນມາ ມາເບິ່ງ ເອີ ໂຕນີ້ບໍ່ພໍ່ເຖົ້າ ຊິເງິນຊື້ຄວາຍ ຊິພໍບໍ່? ພໍຢູ່ດອກ ສ່ຳນັ້ນແລ້ວ. ເວົ້າແລ້ວລູກເຂີຍກໍໄປ ບາດນີ້ໄປຢືນຄິດ ເອີ ເຂີຍຂີ້ສໍ້ເນາະ ຢາກສໍ້ພໍ່ເຖົ້າ. ຍ່າງກັບຄືນ ຍ່າງມາຫາພໍ່ເຖົ້າຄືນ. ມຶງມາຫຍັງອີກ? ໂຕໃດກໍເອົາຕິຄວາຍຫັ້ນ. ໂອ້ຍ ຍ່າງໄປຢືນຊຶ້ງອີກໜ້ອຍໜຶ່ງ ດຽວຫັ້ນດຽວນີ້ ກັບໄປກັບມາ ມາຫາພໍ່ເຖົ້າອີກຄືເກົ່າ. ມາ ມຶງມາຫຍັງອີກແຫຼະ? ເອົາໂຕເຖິກຫຼືໂຕແມ່ພໍ່ເຖົ້າ ຄວາຍ? ວ້າຍ ເອົາໂຕໃດກໍເອົາຕິ ໂຕໜູໂຕໃນກໍເອົາມາ ຊື້ມາໂລດ ບັກຫ່ານີ້. ໄປກ່ອນວ່າຊັ້ນ ລູກເຂີຍກໍໄປ ຈອດວຳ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 ໄປ ຢືນຊຶ້ງຈຶກ. ໂອ້ ກູລືມຈົກໄວ້ຕົວນີ້ ເອົາຈົກເອົາຂອງໄວ້ກ່ອນວ່າຊັ້ນ. ຍ່າງເອົາເສື້ອພາດໄວ້ຖຽງ. ເດີນທາງຕໍ່ຕົວະ ບາດນີ້ຊິໄປຊື້ຄວາຍ ຕາມຄຳສັ່ງຂອງພໍ່ເຖົ້າແມ່ເຖົ້າ. ຍ່າງໄປແລ້ວບາດນີ້ ໄທບ້ານກໍເອີ້ນຖາມ ໂອ້ຍ ໂອ້ຍ ຊິໄປໃສ ຈອດວຳວຳແທ້? ໂອ້ຍ ຊິໄປຊື້ຄວາຍ ພໍ່ເຖົ້າໄປຊື້ຄວາຍ. ເຮີ້ຍ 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 ຂຸດໜູ ຂຸດໜູ. ທາງເດັກນ້ອຍຂຸດໜູຢູ່ກາງທົ່ງໄຮ່ທົ່ງນາ ພີ່ນ້ອງເອີຍ ຫາໜູຫາໄນ. ເຫັນບໍ່ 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 ໜູເຫັນບໍ່? ເຫັນຢູ່ບໍ່ສູ? ເອີ ເດ້ໆ ໄປທາງນັ້ນແລ້ວ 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 ແລ້ວຈັບ ຈັບ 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 ເຫັນບໍ່ ເຫັນບໍ່ ໂຕໃຫຍ່ນັ້ນ ເຂົ້ານີ້ ເຂົ້ານີ້. ເຫັນບໍ່ສູ ເຫັນບໍ່? ທາງລູກເຂີຍຂີ້ສໍ້ກໍຍ່າງມາ ສູ ພວກມຶງເຮັດຫຍັງຫັ້ນ? ມຶງພາກັນເຮັດຫຍັງ? ຂຸດໜູ. ເດັກນ້ອຍວ່າ ຍ່າງກາຍ ກໍມາຢືນຄິດວ່າ ໂອ້ ພໍ່ເຖົ້າວ່າເອົາໂຕທໍ່ໜູທໍ່ໄນ ຊື້ໜູນຳເດັກນ້ອຍນີ້ເປັນຫຍັງ? ເມື່ອຂີ້ຄ້ານໄປໄກວ່າຊັ້ນ. ລູກເຂີຍກໍກັບເຂົ້າມາ ກັບມາຖາມ ສູ ມຶງຂຸດໜູມຶງໄດ້ບໍ່? ມຶງໄດ້ຫຼາຍຢູ່ບໍ່? ໄດ້ຫຼາຍຢູ່ ໄດ້ສາມສີ່ໂຕພຸ້ນ. ເດັກນ້ອຍ ເຮີ້ຍ ເອົາຕົວະຂາຍໜູໃຫ້ເຖົ້າບໍ່? ເຖົ້າພໍ່ນີ້ເນາະ. ສັວ ເຈົ້າຊິຊື້ໜູຂ້ອຍຊະບໍ່? ຊື້ ນີ້ເອົາເງິນນີ້ ຂາຍກູແດ່. ຂາຍບໍ່ເຮີ້ຍ ຂາຍບໍ່ ຂາຍບໍ່ ຂາຍບໍ່? ທຳທ່າຊື່ເດ້ເດັກນ້ອຍນີ້ ຂາຍເນາະ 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 ເງິນຕັ້ງຫຼາຍພັນຢູ່. ໃສໜູ ເອົາມາໃຫ້ກູເບິ່ງເບິ່ງ. ໝໍນ້ອຍນະ ນີ້ເດ້ໜູຫັ້ນ ເອົາ ຂ້ອຍໃຫ້ເຈົ້າສອງໂຕເດີ. ລູກເຂີຍຄືຊໍຈັບໜູໄດ້ ພໍ່ເຖົ້າຄືຊິດີໃຈເນາະ ຊື້ໜຶ່ງແຖມໜຶ່ງວ່າຊັ້ນ ໄດ້ສອງໂຕເລີຍ ເມືອກ່ອນວ່າຊັ້ນ. ລູກເຂີຍຂີ້ສໍ້ກໍເມືອ ເດັກນ້ອຍກໍຫົວຂວັນວ່າ ໂອ້ຍ ຄືຊິໂງ່ຕາຍແທ້ວ່າຊັ້ນ ໄປຂຸດຕາຂຸດຕາຫາໜູ. ລູກເຂີຍກໍຍ່າງກັບມາຄືນ ສູ ຖາມມຶງສູແດ່ ເຮົາລ້ຽງມັນຈັ່ງໃດ ມັນກິນຫຍັງແດ່ນີ້ ໜູນີ້? ໂອ້ຍ ມັນກິນມັນ ກິນຫຍ້າ ກິນຮາກໄມ້ຊັ້ນຕົວະ. ໂອ້ ແມ່ນຊະບໍ່? ເວົ້າແລ້ວກໍຈັບໜູເມືອ ຈັບລາວຕາຄືນມາບ້ານພຸ້ນແຫຼະບາດ. ຍ່າງມາກະເອົາໜູມາປ່ອຍໄວ້ ປ່ອຍໄວ້ນີ້ແຫຼະ ໃຫ້ມັນກິນຫຍ້ານີ້ຖ້າ ນີ້ລະ ໄຖນາໄດ້ຢູ່ບໍ່ນ້ອຍເນາະ ໜູໂຕນ້ອຍໆໜຶ່ງ. ກະຢ່າເຖາະ ພໍ່ເຖົ້າສັ່ງ. ໜູກໍອີກອັກ ອີກອັກ ອີກອັກ ຢູ່ລູກໜູເນາະ ເມືອຕົວະບາດ. ຍ່າງຂຶ້ນເມືອກັບລາວຕາເພື່ອນ ເມືອຮອດຖຽງນາ. ໂອ້ຍ ມາຮອດແລ້ວແມ່ເຖົ້າເອີຍ ໂອ້ຍ ເມື່ອຍເດ້. ແມ່ເຖົ້າກໍຍ່າງ ກຳລັງຊິໜຶ້ງເຂົ້າໜຶ້ງນ້ຳຊັ້ນຕົວະ ແມ່ເຖົ້າກໍດີ. ໄດ້ບໍ່ບັກຫຼ້າ ຄວາຍຫັ້ນໄດ້ບໍ່? ໂອ້ຍ ໄປແຕ່ເຊົ້າຈົນຄ່ຳເວີຍ ໄດ້ຈັກໂຕຄວາຍຫັ້ນ ກູລະອຸກ. ໂອ້ຍ ລູກເຂີຍກໍນັ່ງ ໄດ້ແມ່ເຖົ້າສອງໂຕພຸ້ນມື້ນີ້. ເອີ ໃຫ້ມັນໝານຈັ່ງຊີ້ລະ ລູກເຂີຍກູຄືດີແທ້. ໄປເຄຍແດ່ເດີແມ່ເຖົ້າເດີ ພຸ້ນ ຂ້ອຍລ້ຽງປາໄວ້ພຸ້ນ ຂ້ອຍປ່ອຍປາໄວ້ພຸ້ນ ພຸ້ນ ຢູ່ໄກໆພຸ້ນແຫຼະ ກໍບໍ່ໄກຈາກຖຽງດອກ. ແມ່ເຖົ້າກໍນັ່ງເບິ່ງ ຢູ່ໃສນໍມັນປານີ້ ກູຄືບໍ່ເຫັນຄວາຍ ຢູ່ໃສ? ພໍ່ເຖົ້າແມ່ເຖົ້າກໍມານັ່ງເວົ້າກັນ ມານັບເບິ່ງເງິນ ເງິນເຫຼືອ. ເວົ້າແລ້ວແມ່ເຖົ້າໄປຄຽນຄວາຍ ຢູ່ໃສ? ຄວາຍຢູ່ໃສ? ໂອ້ຍ ໃຫ້ກູຢືນຍິ້ມຢູ່ນີ້ບໍ? ກູແຮ່ງຍິ້ມງາມຢູ່. ຢູ່ຫັ້ນແຫຼະແມ່ເຖົ້າ ຢູ່ຫັ້ນແຫຼະ ຢຽບໄດ້ຫັ້ນ ຢຽບໄດ້ຫັ້ນ. ໂອ້ຍ ບັກຫ່າມຶງ ຢູ່ໃສແດ່? ກູບໍ່ເຫັນນີ້. ມຶງມານີ້ເບິ່ງ ມຶງມານີ້ເບິ່ງ. ລູກເຂີຍວ່າກໍຍ່າງມາ ໂອ້ຍ ແມ່ເຖົ້າຊິຢຽບແລ້ວຫັ້ນ ນີ້ ນີ້ ຄວາຍ ນີ້ ນີ້. ບັກຫ່າມຶງເອີຍ ນີ້ມັນບໍ່ແມ່ນຄວາຍ ນີ້ມັນໜູ. ຮູ້ຈັກບໍ່ນີ້ໜູ ບັກຫ່າມຶງນີ້ ບັກຕາຍຫຼອນມຶງ ບັກປອບ ໜູ. ໂອ້ຍ ຂອງພໍ່ເຖົ້າວ່າໂຕເທົ່າໜູເທົ່າໃດກໍເອົາ ໂອ້ຍເນາະ.